ເກັບກັນຊ່ອຍກັນ. ໂອ້ຍ ງູ. ຮະ? ມີຫຍັງມາໂຊ? ງູ. ງູ ງູຫຍັງ? ໃສ່ ນີ້ ນີ້ ໃນກ່ອງກ້ອນບລັອກ. ໂອ້ຍ ງູກັນປ້ອງ. ໃຊ່ ພີ່ນ້ອງເອີຍ ເຫັນຢູ່ບໍ່? ລະວັງເດ້ ຢູ່ໃນຫັ້ນແຫຼະ ງູກັນປ້ອງ. ສະບາຍດີ ສະບາຍດີ ແລະ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງ ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍ ບໍ່ວ່າຊິເປັນພີ່ນ້ອງຝັ່ງໄທເນາະ ພີ່ນ້ອງຝັ່ງລາວ ທາງຕ່າງປະເທດພີ່ນ້ອງເອີຍ ກໍຍິນດີຕ້ອນຮັບທຸກໆທ່ານເຂົ້າສູ່ຊ່ອງນ້ອງໄຊຫຼ້າອີກຄືເກົ່າຄືເດີມພີ່ນ້ອງເນາະ. ມາພົບມາເຈີກັນອີກແລ້ວພີ່ນ້ອງເອີຍ ນ້ອງຫຼ້າບໍ່ໄດ້ລົງຄລິບໄປຫຼາຍມື້ພີ່ນ້ອງເອີຍ ຕ້ອງຂໍໂທດຂໍອະໄພເນາະ ແມ່ໆ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ທາງນ້ອງຫຼ້າກໍໄດ້ຮັບງານເປັນສ່ວນໂຕພີ່ນ້ອງເອີຍເນາະ ເລີຍບໍ່ວ່າງພີ່ນ້ອງເອີຍ ຈັບກ້ອງຖ່າຍຄລິບໃຫ້ແມ່ໆ FC ເບິ່ງເລີຍເນາະ. ວ່າຊິຖ່າຍຢູ່ ເຈົ້າຂອງອັນບ່ອນອັນເຮັດວຽກນັ້ນພີ່ນ້ອງ ບໍ່ກ້າຖ່າຍເນາະ ຢ້ານເຈົ້າຂອງເຮືອນເພິ່ນວ່າເນາະ. ນ້ອງຫຼ້າກໍຮັບງານສ່ວນໂຕພີ່ນ້ອງເອີຍ ອອກໄປອັນຮັບງານເອງແລ້ວຊຸມື້ນີ້ ເພາະວ່າພໍໄດ້ມີເງິນຄຳພີ່ນ້ອງ ຊື້ຢູ່ຊື້ກິນເນາະ. ທາງນ້ອງຫຼ້ານ້ອງດາວເດ້ພີ່ນ້ອງ ເຮັດນຳກັນ ແລ້ວກໍມີໝູ່ອີກຜູ້ໜຶ່ງເນາະ ບ່າວວິນພີ່ນ້ອງ ເພິ່ນພຸ້ນແຫຼະ ຢູ່ບ້ານນາເກັງ. ກໍວ່າມື້ນີ້ວ່າຊິອອກໄປພຸ້ນແຫຼະພີ່ນ້ອງເອີຍ ອອກໄປເຮັດວຽກຫັ້ນແຫຼະ ແຕ່ກໍຖ່າຍອັບເດດໃຫ້ແມ່ໆ FC ເບິ່ງກ່ອນເນາະ ຢູ່ເຮືອນນ້ອງຖ້ວຍທອງ ນ້ອງຫຼ້າພີ່ນ້ອງເອີຍ ອັບເດດເລາະເລັກໆນ້ອຍໆ ພີ່ນ້ອງເອີຍ ແລ້ວກໍອອກໄປຕໍ່ເບິ່ງຜູ້ອັນເຮືອນ ເປີດຮ້ານຄ້າຂອງນ້ອງວີພຸ້ນແຫຼະພີ່ນ້ອງເອີຍ ນ້ອງວີກັບບ່າວສົງເພິ່ນ ຄືວ່າມື້ນີ້ທາງເຈົ້າເພິ່ນຊິເລັ່ງໃຫ້ມັນແລ້ວວ່າ ມື້ອື່ນຊິໄດ້ເປີດຮ້ານວ່າພີ່ນ້ອງເນາະ. ຈັ່ງໃດກໍລໍເບິ່ງພີ່ນ້ອງເອີຍ ການມຸງຫຼັງຄາກໍຮຽບຮ້ອຍແລ້ວພີ່ນ້ອງເອີຍເນາະ ດຽວນ້ອງຫຼ້າຊິໄປຖ່າຍໃຫ້ເບິ່ງພີ່ນ້ອງເອີຍ. ນ້ອງຫຼ້າກໍບໍ່ໄດ້ວ່າງຖ່າຍເລີຍຕອນຈະເພິ່ນມຸງນະພີ່ນ້ອງ ນ້ອງຫຼ້າກໍບໍ່ໄດ້ຖ່າຍເນາະ. ມີແຕ່ໄປປຶບກໍມີແຕ່ແລ້ວແລ້ວໄດ໋ພີ່ນ້ອງ ບັດນີ້ ໄປ ຈັ່ງໃດພີ່ນ້ອງເອີຍ ບັດນີ້ດຽວໄປເບິ່ງໄປຊົມນຳກັນນະພີ່ນ້ອງເນາະ. ອັບເດດໃຫ້ແມ່ໆ FC ເບິ່ງສາກ່ອນ ກ່ອນຈະອອກໄປລົງວຽກລົງງານກໍໄດ້ ນ້ອງຫຼ້າກໍເນາະ. ເອົາ ນີ້ພີ່ນ້ອງເອີຍເນາະ ແທັງນ້ຳນ້ອງຈ້ອຍກໍຮຽບຮ້ອຍແລ້ວ ໃຊ້ເປັນປົກກະຕິບາດນີ້. ເອົາ ສະບາຍດີນ້ອງຖ້ວຍທອງ. ໂດຍ ສະບາຍດີ. ອໍ ໂທ້ ພີ່ນ້ອງເອີຍ ເປີດຄລິບຢູ່ໃນລະຫວ່າງເນາະ ເຮືອນຊານລານແປ້ນຂອງນ້ອງຈ້ອຍໄດ໋ພີ່ນ້ອງເອີຍເນາະ. ໄປ ດຽວໄປເລາະເບິ່ງເຮືອນເຈົ້າກ່ອນ. ໂດຍ. ໂບກແລ້ວຮຽບຮ້ອຍຕິ? ແມ່ນ. ດຽວໄປເລາະເບິ່ງລາຍລະອຽດກ່ອນພີ່ນ້ອງເອີຍ ເປັນແນວໃດເນາະ ເສັດສົມບູນບໍ່ ຫຼືວ່າຈັ່ງໃດ ເຮືອນນ້ອງຖ້ວຍທອງກໍໄດ້. ເນາະ ແລ້ວກໍຊິອອກໄປຕໍ່ເບິ່ງຮ້ານຄ້າຄືເພິ່ນເລີຍພີ່ນ້ອງເອີຍເນາະ. ຄືວ່າມື້ນີ້ທາງແຕ່ເພິ່ນວ່າຊິເຂົ້າໄປເຊໂນພີ່ນ້ອງເອີຍ ນ້ອງວີກັບທາງແມ່ເພິ່ນຊິເຂົ້າໄປເຊໂນວ່າຊັ້ນ ເຂົ້າໄປອັນຊື້ເຄື່ອງນັ້ນແຫຼະພີ່ນ້ອງ ເຄື່ອງ ເພາະວ່າຕຽມຊິເປີດຮ້ານແລ້ວເດ້ ແລ້ວເນາະ ທາງນີ້ກໍໄດ້ ຝານີ້ພີ່ນ້ອງເອີຍ. ເຂົາເຈົ້າຈັບຫຼ່ຽມຢູ່ບໍ່ຖ້ວຍທອງ? ບໍ່ໄດ້ຈັບ. ເບິ່ງຊົງຄືເນາະ ໄດ້ຢູ່ກໍໄດ້ ໄດ້ຢູ່ ໄດ້ຢູ່ພີ່ນ້ອງເອີຍ. ຂ້າງນັ້ນໄດ້ຈັບ ບໍ່ໄດ້ຈັບເບິດ. ເຈົ້າບໍ່ຊັກໃຫ້ເຂົາຈັບເນາະ. ເຄື່ອງຂອງຮົ້ວ ອັນນີ້ສວນມັນເນາະ ປົງແລ້ວບໍ່ມັນນີ້? ປົງແລ້ວ ໂຕປົງ ໂຕບໍ່ປົງແລ້ວພີ່ນ້ອງເອີຍເນາະ. ຮຽບຮ້ອຍ ດ້ານນີ້ກໍໄດ້. ໄປ ເລາະເບິ່ງລອບໆກ່ອນ ຫຼັງບ້ານ ເຮືອນນ້ອງຖ້ວຍທອງພີ່ນ້ອງເອີຍ. ໃນລະຫວ່າງນີ້ກໍໄດ້ ໂບກຮຽບຮ້ອຍເນາະ. ຖ້າວ່າມີໃບປະຕູນີ້ຂຶ້ນຢູ່ໄດ້ໄດ໋ນີ້ ສ່ຳນີ້ກໍເນາະ ຖ້ວຍທອງ. ອໍ ໂຕ ທາງຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ສ່ຳນີ້ກໍດີໃຈແລ້ວພີ່ນ້ອງເອີຍ. ໂດຍ. ມັນກາຍເຄິ່ງແລ້ວໄດ໋ນີ້ ສຳລັບໂຕເຮືອນນີ້ເນາະ. ໂດຍ. ເພາະວ່າໄດ້ໂບກໄດ້ຫຍັງແລ້ວພີ່ນ້ອງເອີຍ ເຫຼືອແຄ່ໃບປະຕູ. ມີໃບປະຕູຖືວ່າ ຢູ່ໄດ້ແຫຼະ ຊາວບ້ານນອກບ້ານນາເຮົາເນາະ. ໂດຍ. ຈັ່ງໃດງາມ ໂບກເອງໄດ້ນະ ງາມຖືກໃຈຢູ່ບໍ່? ໂດຍ ງາມຢູ່. ກໍໄດ້ຢູ່ພີ່ນ້ອງເນາະ. ທາງອ້າຍສີຕານເພິ່ນມາໂບກຊ່ອຍ ຊ່າງສີຕານ ແລ້ວກໍອ້າຍຊອມພີ່ນ້ອງເອີຍ ຈ້າງເຂົາເຈົ້າມາໂບກຊ່ອຍວ່າຊັ້ນ. ຕອນນີ້ກໍຮຽບຮ້ອຍ ພາຍໃນກໍແລ້ວເບິດບໍ່? ແມ່ນ ແລ້ວເບິດແລ້ວ. ໄປເລາະເບິ່ງຈົນທົ່ວແຫຼະ ຈັ່ງເຂົ້າໄປໃນ. ຊິອອກໄປພຸ້ນບໍ່ດຽວນີ້? ອອກໄປຮ້ານນ້ອງວີພຸ້ນບໍ່? ແມ່ນ. ອອກໄປຮ້ານຄ້ານ້ອງວີພຸ້ນ. ໂດຍ. ຮຽບຮ້ອຍພີ່ນ້ອງເອີຍເນາະ. ເອົາຜ້າໄວ້ແມ່ສາດ ໃຜປູ? ເຂົາປູຕັ້ງແຕ່ ປູຕັ້ງແຕ່ມື້ໂບກເຮືອນພຸ້ນບໍ່? ໂດຍ. ປູນັ່ງຊະເມື່ອຍ. ແມ່ນ. ພັບໄວ້ ພັບໄວ້. ພີ່ນ້ອງເອີຍເນາະ ເດ້ ຮຽບຮ້ອຍເບິດບາດນີ້. ໄປ ຈັ່ງໃດພີ່ນ້ອງເນາະ ພຸ້ນແຫຼະ ຈັ່ງໃດກະພີ່ນ້ອງເອີຍ ດຽວອອກໄປຕໍ່ເບິ່ງຮ້ານຄ້ານ້ອງວີຕໍ່. ຜູ້ ບ່າວສົງລາວກຳລັງອັນອີຫຍັງ ເຮັດຫຍັງບ່າວສົງ? ຄືຊຸກລົດບາດນີ້ເນາະ. ໂອ້ໂຫ ໂຕ ຊຸກລົດໄຖເດ້ພີ່ນ້ອງເອີຍ ມື້ນີ້ ບໍ່ຄືຊຸກລົດຈັກໄດ໋ເນາະ ລົດໄຖ. ເອົາ ຂາຄ້ຳມັນຫຼຸດບໍ່? ມັນຕົກລົງມາ ແຮງຜືດແລ້ວມັນເກາະ. ເກັບເອົາບລັອກບໍ່? ແມ່ນ. ເອົາມາກໍ່ຮ້ານ. ສະບາຍດີເດີ. ອ້າວ ສະບາຍດີບ່າວສົງ ພີ່ນ້ອງເອີຍ. ໃຫ້ເຈົ້າຊອກມາເອົາບລັອກນີ້ແຫຼະ ເກັບຊ່ອຍກັນ ເພາະວ່າເຮືອນເຮົາກໍກໍ່ແລ້ວລະ ເກັບໄປໂລດ. ກໍ່ອັນ ບໍ່ໄດ້ກໍ່ຫຼາຍປານໃດລະຫວາ? ແມ່ນ. ກໍ່ຈັກກ້ອນ? ສາມກ້ອນ ສີ່ກ້ອນ. ສີ່ກ້ອນ ສີ່ກ້ອນ. ພໍໄດ້ບັງລົມເນາະ ບໍ່ດັງຟືນດັງໄຟ. ບັງຂີ້ຝຸ່ນນັ້ນແຫຼະຢູ່. ຂີ້ຝຸ່ນປິວໃສ່ຖ້ວຍລູກຄ້າບໍ່ໄດ້ເດ້ເນາະ. ຈັກໜ້ອຍ. ເກັບຊ່ອຍກັນ. ໂອ້ຍ ງູ. ຮະ? ມີຫຍັງມາສົ່ງ? ງູ. ງູ. ງູຫຍັງ? ໃສ່ ນີ້ ນີ້ ໃນລົດກ່ອງກ້ອນບລັອກ. ໂອ້ຍ ງູກັນປ້ອງ. ໃຊ່ພີ່ນ້ອງເອີຍ ເຫັນຢູ່ບໍ່? ລະວັງເດ້ ຢູ່ໃນຫັ້ນແຫຼະ ງູກັນປ້ອງ. ເຂີ່ຍອອກໄດ້ຖ້ວຍ ເອົາບໍ່ໄດ້ ເຂີ່ຍອອກເລີຍ. ເອົາໄມ້ຍາວໄດ້ລູກເອີຍ ເອົາໄມ້ຍາວໄດ້ ໃຫ້ມັນໄປໄດ້. ຜູ້ທີ່ທ້ອງມາແຮ່ງດຶງ ລະວັງໄດ້ ປຶດໃສ່ມືໄດ້ ກ້ອນຕົວນີ້ລະວ່າ. ມັນຢູ່ໃສ? ມັນຢູ່ໃນບໍ່? ເນາະ ເນາະ ໃນຮູນັ້ນແລ້ວ ເອົາໄປຖິ້ມໄວໆ ລະວັງມືນະ. ພວກເອົາໄປຖິ້ມຢູ່ພຸ້ນ ປາຢູ່ນອກພຸ້ນ ປາ. ໃຄບໍ່ຈົກເນາະ ມື້ກີ້ນີ້ ເບິ່ງໄດ໋ ບ່າວສົງກຳລັງຊິຈົກມື້ກີ້ນີ້ນະ ເກືອບງູກັດປ້ອງ ມີພິດໄດ໋ງູນີ້. ດຶກຖິ້ມແລ້ວຖ້ວຍ ຖິ້ມນີ້ ຖິ້ມລົງ. ນີ້ ອອກແລ້ວ ອອກແລ້ວ. ນີ້ນ້ອຍ ໂຕນ້ອຍໆ ກຳລັງມີພິດຫຼາຍເດ້ນ້ອຍ. ໄມ່ໃຊ່ ນັ້ນ ໃນຫຼຸມກ້ອນບລັອກຫັ້ນແຫຼະ. ໂອ້ຍ ໃສ່ ເຄ່ຍເບິ່ງດູ ສາຍທອງ ເຄ່ຍດູ. ຫັ້ນເດ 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 ພີ່ນ້ອງເອີຍ ຫັ້ນເດ ງູກັດປ້ອງ. ງູກັດປ້ອງ ຢູ່ ພໍດີຢູ່ໃນກ້ອນບລັອກ ລູກມັນ. ໂຊຖິ້ມເລີຍກ້ອນຕົວນີ້ກັນເນາະ ສາຍທອງ. ໂອ້ຍ ພີ່ນ້ອງເອີຍເດ້ ໂອ້ຍ ກ້ອຍ ກ້ອຍ ພະລາດລະທາງນີ້ກໍໄດ້. ແນ່ມັນຟຶງຄໍນະ ແນ່ ໂຕນ້ອຍຊື່ໃດ. ໂອ້ ເຮົາບໍ່ໄດ້ໄປໄວເດ້ ງູມີພິດເນາະພໍ່. ງູມີພິດມັນຊິໄປໄວຫຍັງ? ໜ້າຊ້າໆນະມຶງແນ່. ຖອນເງິນຢູ່ຮ້ານທອງ. ຮະ? ຖອນເງິນຢູ່ຮ້ານທອງ. ບໍ່ແມ່ນງູກັດປ້ອງບໍ? ງູຫຍັງ? ຢູ່ຖອນເງິນ. ຖອນເງິນຖອນທອງ. ເອີ ມັນມາໃຫ້ໂຊກລາບຊັ້ນນະ. ຖ້າກັດຜູ້ໃດຕາຍຢ່າງດຽວ. ມີພິດຫຼາຍເນາະ ມັນໄປໄວເດ້ ຊ້າໆໜຶ່ງ. ເກືອບແລ້ວບໍ່ສົ່ງເມື່ອກີ້ນີ້. ໂອ້ຍ ຖືວ່າບຸນຍັງມີຢູ່. ເອົາແມ່ ສວຍທອງມັນໂດດໃສ່ເຈົ້າ ເຫັນບໍ່ ເຫັນບໍ່? ຢ່າຫຍອກມັນແນ່ ແລ່ນຟຶ້ງຄໍເລີຍ. ໄປ ໄປ ໄປເກັບບລັອກພຸ້ນ. ເບິ່ງໄດ້ບໍ່ສົ່ງເອີຍ ເກັບບລັອກນະ. ປອນຟຶ້ງຄໍເມື່ອກີ້ນະ ໂຕນ້ອຍຊື່ບໍ່ສົ່ງເອີຍ. ໂອ້ ນ້ອຍຊື່ໃດ? ຮະ? ໂອ້ ມັນຟຶ້ງຄໍ ຟຶ້ງບໍ່ໄດ້ ອັນສະໄຕງູເຫົ່າໃດ ກຽມໂດດແລ້ວໃດ ມາເຕັ້ນໃສ່ໂລດ ເຕັ້ນຢູ່ຖ້ວຍທອງເມື່ອກີ້ນີ້ ຈຶກໂລດ. ນີ້ບລັອກກອງໄວ້ດົນໂພດເນາະ. ແມ່ນ. ບລັອກກອງໄວ້ດົນໂພດພີ່ນ້ອງເອີຍ. ຍັງ ລົດໄຖແລ້ວປ່ຽນແລ້ວບໍ່ ອັນນັ້ນມັນນະ? ປ່ຽນແລ້ວ. ປ່ຽນແລ້ວ. ເອີ ຄືຊິບໍ່ແຕກດອກບີບັດນີ້ເນາະ ຄືຊິໄຄກວ່າຕອນນັ້ນຢູ່ດອກຊະ. ແກ່ໜັກໜ້ອຍໜຶ່ງກໍບໍ່ໄດ້ເດ້ພີ່ນ້ອງເອີຍເນາະ. ເອົາໄປໃສ່ກໍຫັ້ນ. ເອີ ເກັບເອົາເບິດເນາະ ໂຕເປັນຊັ້ນໆກໍໄດ້ເນາະ. ບໍ່ ຕົ້ນກໍຄັນໄດນ້ອງຖ້ວຍທອງນະ. ເອົາໄປກໍຄັນໄດຖ້ວຍທອງໂຕນະ. ຢູ່ເຮືອນນັ້ນເດ້ພໍ່ ເບິດແລ້ວບໍ່? ບໍ່ມີແລ້ວເນາະ. ເບິດແລ້ວ. ເອີ ດຽວເອົາໄປເບິ່ງພີ່ນ້ອງ ລັກສະນະກໍອອກມາຊິເປັນແນວໃດເນາະ ຮ້ານຄ້າຂອງເພິ່ນ. ເອີ ວານນີ້ກໍເທພື້ນ. ເອີ ວານນີ້ເທພື້ນບໍ່? ໂດຍ. ເອົາງົບມາແຕ່ໃສຊະ? ເທພື້ນເປັນງົບຂອງພໍ່ເອງ. ເອີ ທາງພໍ່ອັນ ໂດຍ ຊ່ອຍລູກໆບໍ່? ໂດຍ. ຊື້ປູນຊື້ຫຍັງນະ ແຮ່ຊາຍ. ປູນແຮ່ຊາຍ ພໍເບິດ. ບໍ່ໄດ້ 2 ລ້ານ. ຮະ? ໝົດ 2 ລ້ານ. ເອີ ເອີ ພີ່ນ້ອງເອີຍເນາະ. ຊ່ວຍກັນໄປ ຊ່ວຍທາງຜູ້ໃຫຍ່ແດ່. ໂດຍ. ບໍ່ກໍຈະຊ່ວຍຫຼາຍຢູ່ ເຮົາບໍ່ ບໍ່ມີເງິນ. ຍັງ ເອົາຊ່ອຍທຳ ຊ່ຳທີ່ ໄດ້ ໄດ້ອັນຊື້ເຄື່ອງເຂົ້າຮ້ານນີ້ແຫຼະ. ເອີ ພໍໄດ້ສ່ຳໃດ. ໂດຍ. ເອົາຊີມັງເງິນຂອງນ້ອງເສືອທອງ ຢືມຊີມັງເສືອທອງກ່ອນ ສອງສອບ. ພໍເນາະ ເກັບເບິດແລ້ວ. ເອົາໂລດ ຈົງຂຶ້ນລົດ ໄດ້ຢູ່ບໍ່ປະສົງ? ໄດ້ຢູ່ ໄດ້ຢູ່. ເອີ ເຫຼືອສອບເຄິ່ງໄວ້ກໍຄັນໄດ. ໂດຍ. ໂອ້ ເຫຼືອສອບເຄິ່ງແລ້ວກໍພໍຊື້ມາສາບບັດ. ແມ່ນ ແຕ່ວ່າປ້າມັນຊິແຂງ ປ້າໄວ້ດົນ ເພື່ອເຮັດຮ້ານນ້ອງວີແລ້ວ. ອັດເຮືອນເດີ ແຕ່ຈະໄປ ໄປ ຊິໄປໃສແມ່? ເຂົ້າເຊໂນ. ເຂົ້າໄປເຊໂນບໍ່? ໄປເອົາເຄື່ອງ. ຊື້ເຄື່ອງກັບນ້ອງວີ. ຊື້ເຄື່ອງກັບນ້ອງວີ ເຂົ້າໄປນຳກັບນ້ອງວີບໍ່? ໂດຍ. ເອີ ຄ່ອຍໄປເດີນ້ອງວີເດີ. ຂີ່ລົດຈັກບໍ່ເຂົ້າໄປ? ລຸງຖ້ວຍເດ້. ເອົາແມ່ ຂີ່ລົດຈັກບໍ່ໄປ? ແມ່ນ. ເອີ ລົດຈັກໄປ. ເມື່ອລະເຂົ້າເຮືອນນະ ຄັນໄດ້ໄດ້. ເອີ ມັນບໍ່ຖືກກັນແທ້ໆເດ້ກັບລົດນີ້ເນາະ ເອົາໄວ້ຢູ່ໃນພຸ້ນ. ເອີ ນ້ອງວີຊິຂີ່ລົດນ້ອງຫຼ້າເຂົ້າໄປພີ່ນ້ອງເອີຍ ເພາະວ່າເຂົ້າໄປງ່າຍ ເພາະວ່າລົດມັນເປັນລົດ ອັນນີ້ບໍ່ແມ່ນລົດເຖື່ອນລົດຫຍັງ ໜັງສືມີຄົບ. ຖ້ວຍບໍ່ຢູ່ ເສື້ອຖ້ວຍແລ້ວຫວາ? ໄປ ຕິດ ບາດນີ້ ສະຕາດ ເຈົ້າໄປຊິສຸກອີກເນາະ ບໍ່ແຮງແລ້ວເນາະ. ປຶບ ມັນຄືແກ່ງນັ້ນນະ ຜູ້ຊົມ ໜັກຫຼັງບໍ່? ໃສ່ທາງຫຼັງເນາະ. ປູນລົງຖ້ວຍທອງກ່ອນພີ່ນ້ອງເອີຍ ເອົາບັດຢາກເຮັດແລ້ວເອົາ ທາງພໍ່ຊື້ມາ. ໃຫ້ພີ່ນ້ອງເອີຍ ທາງເອື້ອຍເພິ່ນ. ໄດ້ລູກ ເອົາຖ້ວຍ ນ້ຳກ່ອນ ໄປໃສ່ທາງໜ້າລະຫວາ? ເອີ ທາງໜ້າ ເອີ ໄປໃສ່ໄວ້ທາງຫຼັງ ຍົກລໍ້ໄດ້ເນາະ ຍົກລໍ້ ລົດໄຖຍົກລໍ້ໄດ້. ເຄີຍເຫັນບໍ່ລົດໄຖຍົກລໍ້? ລົດຈັກໄດ້ກ່ອນ ລົດຈັກນີ້ວ່າ ຜູ້ເກັ່ງເນາະ ເຄີຍເຫັນຢູ່ພີ່ນ້ອງ ຜູ້ເພິ່ນຍົກລໍ້ເປັນ ຜູ້ເປັນກໍຟັງເອົາເດີ ລະວັງເດີ ເຂົາລົດໄຖຕຳໄດ໋ ໂຍກລົງນະ. ເຮີ້ຍ ຂຶ້ນຢູ່ເທິງລະດຶງ ຂຶ້ນດຶງເອົາ ເອີ. ເອີ ສອບໜຶ່ງ ພໍ່ວ່າເອົາສອງບໍ່ ສອງສອບບໍ່? ອໍ ໂອ້ຍ ຍັງພໍ ຍັງຫຼາຍຢູ່ຊະ ເຈົ້າທອງ ຍັງຕັ້ງສອງສອບ. ແມ່ນ ພໍແລ້ວຊື້ໃໝ່ ໄປ ອຶບ. ອຶບ ມັນຄາເຂົ້າລົດໄຖເນາະ ຍົນຂຶ້ນບໍ່ໄດ້. ເບິດບໍ່ບາດນີ້? ໃຫ້ນ້ອງຈ້ອຍໄປດອກບໍ່ ນ້ອງຈ້ອຍ? ເອີ ໄປພີ່ນ້ອງເອີຍ ໂອເຄ ສຳລັບຄລິບນີ້ກໍໄດ້ເນາະ ຊິຂໍໂຕໄປກ່ອນພີ່ນ້ອງເອີຍ ພຸ້ນແຫຼະ ໄປຕໍ່ຄລິບຕໍ່ໄປຢູ່ຮ້ານຄ້າຂອງນ້ອງວີເດີພີ່ນ້ອງເດີ. ເອົ້າ ເພແຫຼະ ລົດໄຖກໍໄດ້ເນາະ. ໂອ້ຍ ພີ່ນ້ອງເອີຍ ເຂົ້າເລກບໍ່ຢາກໄປແລ້ວບາດ ລົດໄຖມັນກໍເກົ່າແລ້ວພີ່ນ້ອງ ຊຸດໂຊມ ເລີ່ມຊຸດໂຊມແລ້ວ ລົດໄຖກໍໄດ້ເນາະ. ມາ ເຮົາເບິ່ງເຮືອນນ້ອງຫຼ້າກ່ອນ ຈັກເລັກຈັກນ້ອຍພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ຍັງຄືເກົ່າຄືເດີມພີ່ນ້ອງເນາະ ເຮືອນທາງນ້ອງຫຼ້າກໍໄດ້ ບັນໄດກໍຍັງບໍ່ມີກະໂດດເທື່ອພີ່ນ້ອງເອີຍ ມີແຕ່ທາງເທິງ ເທິງເຮືອນ. ນີ້ ແຕ່ວ່າປະຕູເຂົາເຈົ້າຍັງບໍ່ໄດ້ລັອກເດ້ພີ່ນ້ອງ. ດຽວນ້ອງຫຼ້າຊິຂຶ້ນໄປຫາລັອກເຮືອນພຸ້ນແຫຼະ ຈັ່ງອອກໄປນອກກໍໄດ້. ລັອກເຮືອນຄັກແນ່ກໍແລ້ວຈັ່ງໄປພີ່ນ້ອງເອີຍ. ນີ້ເປັນບັນຍາກາດລອບໆ ພີ່ນ້ອງເນາະ. ຫຼັງບ້ານພີ່ນ້ອງເອີຍ. ໄປພີ່ນ້ອງເນາະ. ເອົາ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກໍໄດ້ເນາະ ທາງນ້ອງຫຼ້າຊິຂໍໂຕລາໄປກ່ອນພີ່ນ້ອງເອີຍເນາະ. ຜູ້ ບ່າວໂສງກັບນ້ອງຈ້ອຍໄປແລ້ວທາງນັ້ນ ຂຶ້ນລົດໄປແລ້ວ. ໄປ ໂອເຄ ພີ່ນ້ອງເນາະ ສຳລັບຄລິບນີ້ກໍໄດ້ ຖ້າວ່າຜິດພາດປະການໃດ ຂໍໂທດຂໍອະໄພແມ່ໆ FC ເບິດໝູ່ສູ່ຄູ່ສູ່ຄົນນະພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍຊິຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.